ໄດ້ມີພິທີລົງນາມສັນຍາຮ່ວມມືສອງສະບັບ ລະຫວ່າງທະນາຄານຮ່ວມພັດທະນາມະຫາຊົນ ຫຼື JDB ແລະ ບໍລິສັດຫຼັກຊັບ BCEL KT ເພື່ອຍົກລະດັບການຮ່ວມມືທາງການເງິນ ແລະ ສະໜັບສະໜູນແຜນເພີ່ມທຶນຂອງທະນາຄານ. ພິທີເຊັນສັນຍາຮ່ວມມືສອງສະບັບ ລະຫວ່າງທະນາຄານຮ່ວມພັດທະນາມະຫາຊົນ ຫຼື JDB ແລະ ບໍລິສັດຫຼັກຊັບ BCEL KT ຈັດຂຶ້ນວັນທີ 6 ເມສາ 2026 ທີ່ສຳນັກງານໃຫຍ່ທະນາຄານຮ່ວມພັດທະນາມະຫາຊົນ, ໂດຍມີທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຜູ້ຕາງໜ້າສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ຕາງໜ້າຕະຫຼາດຫຼັກຊັບລາວ, ຜູ້ບໍລິຫານຂັ້ນສູງ ແລະ ອົງການຈັດຕັ້ງສອງຝ່າຍເຂົ້າຮ່ວມ. ສັນຍາສະບັບທຳອິດແມ່ນການແຕ່ງຕັ້ງ BCEL KT ເປັນທີ່ປຶກສາດ້ານການເງິນ ສຳລັບແຜນການເພີ່ມທຶນຈົດທະບຽນຂອງ JDB. ເປົ້າໝາຍຂອງແຜນງານເພື່ອເສີມສ້າງຄວາມແຂງແຮງດ້ານແຫຼ່ງທຶນ, ເພີ່ມຂີດຄວາມສາມາດໃນການຂະຫຍາຍສິນເຊື່ອ, ພັດທະນາບໍລິການການເງິນໃໝ່ ແລະ ຮອງຮັບການເຕີບໂຕຂອງທະນາຄານໃນໄລຍະຍາວ. ອີງຕາມຂໍ້ຕົກລົງວ່າດ້ວຍການເພີ່ມທຶນຈົດທະບຽນ ແລະ ເງິນລົງທຶນຂອງທະນາຄານທຸລະກິດ ແລະ ສາຂາທະນາຄານທຸລະກິດຕ່າງປະເທດ ສະບັບເລກທີ 45/ນຍ ລົງວັນທີ 11 ເມສາ 2025 ເພື່ອເສີມສ້າງຄວາມໝັ້ນຄົງໃຫ້ແກ່ລະບົບການເງິນ ກໍຄືການສົ່ງເສີມຕະຫຼາດທຶນລາວໃຫ້ເຕີບໂຕຢ່າງຕໍ່ເນື່ອງ. ສ່ວນສັນຍາສະບັບທີສອງ ແມ່ນການແຕ່ງຕັ້ງ JDB ເປັນທະນາຄານຕົວແທນຊຳລະສະສາງຂອງ BCEL KT ຊຶ່ງນັບເປັນທະນາຄານຕົວແທນຊຳລະສະສາງລຳດັບທີສອງຂອງ BCEL KT. ການຮ່ວມມືດັ່ງກ່າວຈະຊ່ວຍເຊື່ອມໂຍງການໃຫ້ບໍລິການລະຫວ່າງທັງສອງຝ່າຍ, ເຮັດໃຫ້ລູກຄ້າຂອງ JDB ທີ່ມີບັນຊີເງິນຝາກ ສາມາດເປີດບັນຊີຫຼັກຊັບ ແລະ ຊື້ຂາຍຫຸ້ນຜ່ານ BCEL KT ໄດ້ສະດວກຫຼາຍຂຶ້ນ. ເພື່ອເປັນການຂະຫຍາຍຖານຜູ້ລົງທຶນໃນຕະຫຼາດທຶນລາວໃຫ້ກວ້າງຂວາງ, ພາຍຫຼັງ JDB ເປັນທະນາຄານຕົວແທນຊຳລະສະສາງຂອງ BCEL KT ມີແຜນພັດທະນາຜ່ານມືຖື ເພື່ອສ້າງຄວາມສະດວກສະບາຍໃຫ້ແກ່ຜູ້ລົງທຶນທີ່ມີບັນຊີເງິນຝາກນຳທະນາຄານຮ່ວມພັດທະນາມະຫາຊົນ ຫຼື JDB ໃນການຊື້ຂາຍຫຸ້ນ. ໂອກາດນີ້ ທ່ານ ສາຄອນ ຍໍພັນໄຊ ຜູ້ອຳນວຍການທະນາຄານ JDB ໄດ້ຍົກໃຫ້ເຫັນທິດທາງການພັດທະນາ ແລະ ຄວາມຈຳເປັນໃນການຂະຫຍາຍຖານທຶນໃນຍຸກທີ່ຕະຫຼາດມີການປ່ຽນແປງຢ່າງວ່ອງໄວ, ຄວາມຄ່ອງຕົວ ແລະ ຄວາມຄືບໜ້າ ແລະ ຄວາມໜ້າເຊື່ອຖື ແມ່ນປັດໄຈທີ່ສຳຄັນທີ່ສຸດ. ການປະສານສົມທົບລະຫວ່າງຄວາມເຂັ້ມແຂງດ້ານວຽກງານທະນາຄານຂອງ JDB ແລະ ຄວາມຊ່ຽວຊານດ້ານຫຼັກຊັບຂອງ BCEL KT ຈະເປັນຂົວຕໍ່ທີ່ໝັ້ນຄົງລະຫວ່າງຂະແໜງການທະນາຄານ ແລະ ຕະຫຼາດທຶນ. ພ້ອມນີ້ ທ່ານ ເທບສະຫວັນ ກິດຕິຍະວົງ ຜູ້ອຳນວຍການບໍລິສັດຫຼັກຊັບ BCEL KT ກ່າວວ່າ, ຂອບເຂດການໃຫ້ບໍລິການໃນຖານະທີ່ເປັນທີ່ປຶກສາດ້ານການເງິນ ແລະ ບົດບາດໃນການສະໜັບສະໜູນໂຄງການດັ່ງກ່າວ ແມ່ນການຮ່ວມມືແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ຊຶ່ງ BCEL KT ກໍຄືຕະຫຼາດທຶນໂດຍລວມ ຈະສາມາດຂະຫຍາຍຖານຜູ້ລົງທຶນ ແລະ ຜູ້ລົງທຶນທີ່ມີບັນຊີເງິນຝາກກັບທະນາຄານ JDB ຈະສາມາດເປີດບັນຊີຫຼັກຊັບເພື່ອຊື້ຂາຍຫຸ້ນກັບ BCEL KT ໄດ້ໂດຍກົງ, ເພື່ອເພີ່ມໂອກາດໃນການເຂົ້າເຖິງຕະຫຼາດທຶນຂອງຜູ້ລົງທຶນໃນລາວໃຫ້ກວ້າງຂວາງຂຶ້ນ.